ພຸ້ນ ງົວຄວາຍກໍ ແຕ່ລະ ລາວບໍ່ທັນໄດ້ໄປພຸ້ນ ມີແຕ່ໂຕເອງນີ້. ຄັນລາວໄປແລ້ວ ລາວກໍມາເບິ່ງນຳເຮົາແດ່. ກໍຊິວ່າເວົ້າເປັນ ລາວມານີ້ເພິ່ນກໍໜັກອີກແລ້ວບັດ ໜັກທັງເບິ່ງອັນງົວເບິ່ງຄວາຍນະ. ຊັ້ນນາ ຂ້ອຍຈັ່ງວ່າ ບໍ່ໄດ້ຕີຫຍັງ ບໍ່ຕີ ຂ້ອຍບໍ່ໄດ້ຕີເມຍຈັກດີໃດ. ໂດຍ ໂດຍ ໂດຍ. ແຕ່ວ່າມັນເອງອະ ມັນບໍ່ຢາກໄດ້ກັບຂ້ອຍ ດຽວຂ້ອຍກໍຕັດສິນໃຈອອກໄດ້. ລາວຈຸ ໄລ່ພຽງເກົ່ານັ້ນ ໄປຫັ້ນມານີ້ກໍຍັງວ່າມີເມຍບໍ່ ໃສ່ບໍ່ລຸງ? ອ້າຍໃສ່ບໍ່ອ້າຍ? ກໍລາວວ່າເມຍແລ້ວເນາະ ເອີ້ນອ້າຍກໍໄດ້ ແຕ່ວ່ານີ້ນະ. ແມ່ນໆ ໄດ້ນະ ໄດ້ສອງຜູ້ບ່າວ. ເອີ ອ້າຍກໍຄືເກົ່າກັບຜູ້ບ່າວແລ້ວເຈົ້າ. ມັນຊິຮ້ອງ ຂ້ອຍຈະຕັດສິນໃຈວ່າ ພໍ່ຂ້ອຍເວົ້ານະ ວ່າໄປເມືອ ໄລ່ແລ້ວນີ້ເຖິງໄປ ຊຸດນີ້ນະ ເສຍຊິປະມານຫວ່າງ 22 23 ລ້ານນີ້ແຫຼະ ຂ້ອຍເສຍ. ເບິດນຳເມຍຜູ້ນີ້ນະບໍ່? ເອີ ເບິດນຳເມຍ ເຖິງທ່ຽວໄປທ່ຽວມາ ລວມໆກັນເລີຍເນາະ. ແຕ່ຄ່າມັນເອງນັ້ນ ສົມມຸດວ່າຄ່າມັນເອງນັ້ນ ບໍ່ມີ 13 ລ້ານບໍ່ໄດ້ 13 ລ້ານ 13 ລ້ານ. ສ່ວນມັນເອງ ເປັນສ່ວນຄ່າສິນສອດ ໄດ້ເຖິງໝູເຖິງຫຍັງມານັ້ນນະ ເຖິງອັນຄ່າອັນນັ້ນເດ້ ອັນຄ່າຈັດຕັ້ງ ເອີ ມາໄດ້ແລ້ວ ບໍ່ໄດ້ 13 ລ້ານ. ຂ້ອຍໄປສອງມື້ນີ້ ຫາກໍເບິດ 6 ລ້ານ ສອງມື້. ໂອ້ ກັບນ້ອງຂ້ອຍນີ້ ໄປວຽກສອງມື້ນີ້ ນະ ວານນີ້ແມ່ນບໍ່? ເອີ ມື້ນີ້ກັບວານນີ້ນະ ວານນີ້ກໍເບິດ 3 ລ້ານ ມື້ນີ້ກໍຫາກຍັງບໍ່ທັນຮອດສາມ ມື້ນີ້ນະ ຍັງຈະເກືອບ ເບິດລ້ານປາຍແລ້ວ. ອອກໄປແຕ່ນີ້ກໍໄປພັກຢູ່ໃນຮ້ານເຊົ່ານັ້ນ ວານນີ້ນະ ກິນເບຍກິນຫຍັງຢູ່ຫັ້ນ. ໂດຍ. ອໍ ໂອ້ຍ ຖືວ່າພໍ່ຕູ້ນີ້ຕັດເດັດຂາດເລີຍເນາະ. ສະຫຼຸບນີ້ພໍ່ຕູ້ແບບວ່າບໍ່ເອົາເມຍຜູ້ນີ້ເນາະ ມັນຈັ່ງໃດ? ບໍ່ເອົາ ບໍ່ເອົາ ຄັນເອົາມານີ້ຄືເຖົ້າແກ່ແນວໂຮມນັ້ນ ຄືກັນກັບພໍ່ບ້ານ ບ້ານເຂົາເອງນັ້ນນະເວົ້ານະ. ໂດຍ ໂດຍ ບໍ່ແມ່ນເວົ້າກັບເຂົາດອກ ເຈົ້າເອົາເມືອນີ້ບໍ່ຮອດ 10 ມື້ ມັນເອົາເລື່ອງເຈົ້ານີ້ສຽງກວ່າເກົ່າໄດ໋ລາວ. ເອີ ເອົາ ລາງເທື່ອມັນຍ່າງໄປທົ່ງນາ ມັນລົ້ມໃສ່ສາຕໍນະ ວ່າຂ້ອຍຕີມັນນະ ມັນກໍເອົາເລີຍເດ້ບາດນີ້ ຄາດຄ້ານນະ ແມ່ນລະວະ ເນາະ ແມ່ນໆ. ເອີ ຍັງຢູ່ ງົວສອງໂຕກັບເງິນ 7 ລ້ານ ແຕ່ຍັງຢູ່ໃນຫັ້ນ ຍັງນຳມັນ ງົວສອງໂຕມັນຊິຫຼາຍປານໃດເຈົ້າບອກ ຢ່າງວ່າມັນຖືກແທ້ກໍບໍ່ຂາດໂຕໜຶ່ງ 3-4 ລ້ານ. ແມ່ນບໍ່ລະ? ໂດຍ. ກໍເງິນ 7 ລ້ານຫັ້ນເດ້ ອີກຫັ້ນເດ້ຊັ້ນ. ໂອ້ຍ ມັນມາເຄິ່ງເບິ່ງໃຈຕົວເອງ ໄປເອົານ້ອງຊາຍ ເບິ່ງນ້ອງຊາຍໄປ ແນວໃດໂຕສ່ວນນີ້ ປະມັນນະ ປະ ເຈັບຊິວ່າໄປແລ້ວ ບໍ່ເອົາຫຍັງກໍຢ່າໄດ້ບໍ່? ເອີ ຢ່າ ເງິນກໍຢູ່ນຳມັນເອງເນາະ ເງິນ 200,000 ຢູ່ນຳນ້ອງຊາຍ 200,000 ບາດ ຢ່າ ຢ່າ ອ້າຍເອີຍ ວ່າ ໄດ້ບໍ່? ເຈັບຊິໄປຊື້ ຊື້ເອົາເມຍໃໝ່ ເຂົາກໍບໍ່ໄດ້ຂໍຄ່າດອງຕື່ມບໍ່ຕຸ? ຄ່າດອງເຂົາບໍ່ໄດ້ຂໍເອົາຕື່ມບໍ່? ບໍ່ ບໍ່ໄດ້ເອົາຄືນນຳເຂົາ ຄືປະເລີຍເນາະ ເຂົາກໍບໍ່ໄດ້ເອົາຕື່ມນຳເຮົາອີກ. ໂອ້ ໄປໃຊ້ໂທດ ເຂົາບໍ່ມີຫຍັງ ເຂົາກໍມາເວົ້າຫາແນວມັນບໍ່ຖືກຕ້ອງ. ອັນນັ້ນແຫຼະຈັ່ງວ່າບໍ່ໃຫ້ປະເປົ່າໜອມເພິ່ນວ່າ ເຂົາເອງໄດ໋ ຢ່າໄປເວົ້າລົງໃສ່ວ່າເຮົາຕີອັນເຫຼັກຕະປູນັ້ນ ເວົ້າວ່າເຮົາຕີໃສ່ນັ້ນເດ້. ໂອ້ ເວົ້າອີກໄດ໋ນີ້ ເວົ້າອີກໄດ໋ ວ່າຕີໃສ່ ແຕ່ວ່າເຖົ້າແກ່ນະ ໂອ້ ຢ່າ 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 ບໍ່ຕ້ອງເນາະ ຢ່າ. ຂ້ອຍກໍເຫັນເຂົາວ່າໃນສິບນະ ເຫຼັກຕະປູລາວຕອກລົງນະ. ເຂົາເອົາຊີ້ໃຫ້ເບິ່ງຢູ່. ໂດຍ. ໂອ້ ຊິໄປເວົ້າຫຍັງບັດ ໂອ້ ໄປໂດນຕີແປ້ນ ຕີແປ້ນໃສ່ຂ້ອຍປັກ ຕີຕະປູ ຕີຂ້ອຍມັນຊິລົງບໍ່ເນາະ ຕີຕະປູ. ໂຍນເຖົ້າແກ່ຈຸເຂົາວ່າ ຢ່າເດີ ຢ່າເດີ ຄົນໃຈບໍ່ໄດ້ ໃຈນັ້ນ ຈັກໄປໂທດ ໄປເຮັດຫຍັງ ຈັກໄປຕີຢູ່ໃນເຮືອນເຂົາລະ ໂອ້ຍ ເງິນ 200,000 ນ້ອງຂ້ອຍຖືໄປຍັງບໍ່ພໍບັດນີ້. ເສຍດາຍເນາະ ມີໄດ້ເງິນແຮງຢູ່ຈັກແຫຼະ ກິນໄປຫຼາຍ ເສຍດາຍແຕ່ວ່າເອົາຄວາມບໍ່ໄດ້ລົງຄລິບເນາະ ຢາກໃຫ້ເຫັນ ຄືກັນກັບ ມັນຕະກີ້ວ່າຊິຄືນມາແນວໃດ ມັນຂ້າຄວາມກັບຂ້ອຍ ຂ້າເງິນກໍບໍ່ໃຫ້ມີຄົນໄປລົງຄລິບຂ້ອຍກັບເຈົ້າ. ໂດຍ. ກັນລຸງກັບເຈົ້າຄົນດຽວໄດ້ ຄືດຽວກັນແຮງມັນບໍ່ໃຫ້ລົງ ມັນຢ້ານຮູ້ຈັກນິໄສມັນຄືກັນນີ້ເດ້. ໂດຍ. ເຈົ້າລົງນີ້ເຂົາຈັກເບິດຊາວໂລກ ຈັກມັນນິໄສຂອງມັນ ມັນບໍ່ໃຫ້ລົງບັດນີ້ນະ. ແຕ່ໝູ່ເຈົ້າລົງຜ່ານມາວານນີ້ນະ ເບົາແລເອົາອັນຮູບຂ້ອຍອັດຮູບມາແຕ່ກະຊວງພຸ້ນນະ. ໂດຍ. ລາວໂທມາໃສ່ຂ້ອຍ ປ້າ ລາວວ່າ ຜິດເໝິດທຸກຄົນ ລາວເມຍເຈົ້າ ເອົາບໍ່ໄດ້ດອກ ລາວວ່າ ລາວຜູ້ອັດຜູ້ປາຍຂ້ອຍນະ ໂດຍ ລາວຂ້ອຍຕຽມຢູ່ແລ້ວ ລາວວ່າ ສະເພາະຂ້ອຍນີ້ກັບເມຍຂ້ອຍເວົ້າກັນ 20 ລ້ານຊິໄປຊ່ອຍເຈົ້ານີ້ແຫຼະ ລາວວ່າ ອັນເຖົ້ານັ້ນນະ ເຖົ້າອັດຮູບໃໝ່ຂ້ອຍ ນີ້ເນາະ. ຊຸມສ່ຽວຊຸມຫຍັງ ໂອ້ຍ ບໍ່ໄດ້ເວົ້າ 20 ລ້ານ ຜູ້ 10 ລ້ານ ເບຍນີ້ ແຕ່ວ່າຕົກລົງກັນ ຜູກແຂນນະບໍ ຂ້ອຍຍັງບໍ່ມີຮອດບ່ອນຊິຕັ້ງ ແຕ່ໝູ່ເຈົ້ານີ້ກໍຍັງຊິຊ່ວຍຂ້ອຍໄດ້ຢູ່ ຊ່ວຍແລ້ວ ບໍ່ວ່ານັ້ນນະ ແຕ່ມື້ຂ້ອຍຂໍຍັງຊ່ວຍເລີຍຕູ້ ໝູ່ເຈົ້າກໍຊິບໍ່ປະໃຫ້ຂ້ອຍນັ້ນນະ ຂ້ອຍມາຄິດເບິ່ງຫັ້ນນາ ບໍ່ແມ່ນວ່າຂ້ອຍນັ້ນ ອັນນັ້ນດອກ ຂ້ອຍຈະມາເບິ່ງ ມາຄິດເບິ່ງນີ້ ກໍຄືຊິເອົາເມືອນີ້ ເມືອຮອດສອງສາມມື້ ລາງເທື່ອມັນຢາກເອົາເລື່ອງກັບເຮົາ ມັນຢາກປະເຮົາຢູ່ແລ້ວແມ່ນບໍ່? ໂດຍ. ມັນຢາກໄປລົ້ມຊິ ບໍ່ລົ້ມກໍເອົາໄມ້ຄ້ອນເນາະ ຕີໃສ່ຫົວພໍມັນໜູນີ້ ບໍ່ພໍຕາຍ ນີ້ລະມີຄວາມ ແລ່ນໄປໃສ່ຖຽງໃກ້ໆນີ້ຊະເນາະ. ໂດຍ ໄປເຫັນເນາະ. ໂອ້ຍ ຜົວຂ້ອຍຕີແລ້ວ ມັນເປັນຈັ່ງໃດໄປ ມັນກໍມີແຕ່ ຄັນບໍ່ມີເງິນກໍໃຫ້ຂາຍງົວຖ້າໂລດແຫຼະ ຈັ່ງນັ້ນ. ຢ່າ ຂ້ອຍເວົ້າຊື່ໆ ໃບຂີ້ດີກວ່າໃບຕົດລະຢ່າ ວ່າ ໂອ້ ນີ້ແຫຼະ ແມ່ນຕົວ ເວົ້າແນວໃດ ອອກມາແບບບໍ່ຮອດທິດເນາະ ຕູ້ເນາະ ຕ້ອງຄິດແບບນີ້ເນາະ ແລ້ວ ເອົາໄຟມາມ້ຽນເລີຍ ເນາະຕູ້ ແມ່ນລະຕູ້ ບໍ່ ມື້ໜຶ່ງກັບມື້ໜຶ່ງມັນໃໝ່ຫົວເຈົ້າ ແມ່ນ ໃຜຢູ່ກັບໂຕເນາະ. ເອີ ປະຊະດີກວ່າຊິເວົ້ານຳ ເພິ່ນເກັ່ງເນາະ ເກັ່ງຂະໜາດເມຍກະຄື ລຳບາກເມຍເປັນຫຍັງ ເອົາມາເມຍກະເອົາໄຟມາມ້ຽນໃນເຮືອນ ນັ້ນແຫຼະ ບໍ່ໃຫ້ຂ້ອຍອອກ ໝູ່ຖາມຈັ່ງຊີ້ແຫຼະແມ່ນບໍ່ລະ ປະບໍ່ຕູ້ ຫຼືວ່າເອົາ ຂ້ອຍກໍບອກວ່າປະ ໂດຍ ເອົາບໍ່ໄດ້ ແຕ່ວ່າຕອນເວົ້າຄວາມນະ ທາງອັນພໍ່ລຸງເພິ່ນນະໃຫ້ປຶກທາງພໍ່ລຸງເພິ່ນເນາະ. ເອີ ຜູ້ໃຫຍ່ຊິປະເອງນະ ເຂົາບໍ່ໃຫ້ກັບ ແຕ່ຜູ້ໃຫຍ່ບໍ່ເອົາເນາະ ຜູ້ໃຫຍ່ ຜູ້ໃຫຍ່ເບິ່ງຈາກຄວາມເປັນຈິງ ເບິ່ງພາບຕໍ່ໜ້າ ແບບການກະທຳຫັ້ນນະ ຜູ້ໃຫຍ່ບໍ່ຮັບແລ້ວ. ເອີ ນັ້ນແຫຼະ ຄົນນີ້ເນາະ ນ້ຳມັນລົດນ້ອງຊາຍຂ້ອຍ ໄປວານນີ້ເພິ່ນກໍໃຫ້ 600,000 ສະເພາະນ້ຳມັນມັນນະ ຄ່າກິນມັນອີກກໍ 200,000 ເປັນ 800,000 ມັນນະ. ກໍຄືໄປນຳຂ້ອຍນັ້ນສີ່ຄົນ ກໍຄື 200,000 200,000 ໄດ້ ໄດ້ກັນ ມາລ້ຽງເຂົາອີກ ວ່າລ້ຽງນ້ຳລ້ຽງໄລເຂົາແລ້ວບັດ ຊື້ຂອງຢູ່ຂອງກິນໃຫ້ເຂົາອີກ ຜູ້ຢາກໄດ້ລູກໄມ້ ຜູ້ຢາກໄດ້ ໂອ້ຍ ຢາກໄດ້ຫອຍມາເຮົາຫັ້ນນະ ເຂົາຜູ້ຜູ້ສອງ ໃຫ້ນຳເພິ່ນໄປມີວຽກ ຢ່າມັນນະ ແຕ່ແນວມັນແລ້ວ ໂດຍ ບໍ່ໄດ້ວ່າຢ້ານເປືອງດອກ ສ່ຳນັ້ນນະ ເບົາຄັກ ມັນເບົາບັດນີ້ເນາະ ມັນເບົາແລ້ວ ສ່ຳກັນກັບປົກ ຕອນນັ້ນປັນເພິ່ນຫາບໄປທາງເພິ່ນອີກເນາະ ສ່ຳ ເອີ ສ່ຳປົກ ປົກຫາບອອກຈາກບ່າ ກິນບໍ່ເຂົ້າປຸ້ນຕູ້? ກິນບໍ່ນີ້? ເພິ່ນເຮັດໃຫ້ ກິນກະກິນ ແລ້ວໃຊ້ເຂົ້າຂາຍນະ ນີ້ເດ້ ນີ້ນະ ເຮົາລະຢ້ານເກີນເລື່ອງຮອດເມືອງຮອດແຂວງ ມັນກໍບໍ່ແຮງປານໃດເອີຍ. ເອົາອັນນັ້ນໂດຍເດີ ເອື້ອຍລາວເອງກໍຍັງເວົ້າ ບໍ່ແມ່ນຜູ້ອື່ນເດ້ນີ້ ເອື້ອຍລາວອັນໃດ? ເອື້ອຍລາວເນັ້ນຂໍ້ຄວາມມາໃຫ້ ໂອ້ ຖືວ່າເລື່ອງພໍ່ຕູ້ກັບແມ່ຕູ້ນີ້ ແລ້ວກັນແລ້ວ ຈົບເນາະ ແລ້ວກັນແລ້ວ ຈົບ. ເອົາ ຝາກເດີ FC ເດີ ຜູ້ທີ່ວ່າຢາກ ຜູ້ຕິດຕາມເນາະ ອັນນັ້ນແຫຼະ ພໍ່ບ້ານນັ້ນ ບ້ານເຂົາເປັນໄດລາວວ່າ ປາກໝົດເຮືອນລະຫັ້ນ ຈັກແລ້ວຫັ້ນ ເອີ ບາງທີກໍເຄີຍຮ້ອງເພງບໍ່ຈັກແລ້ວບໍ່ ພໍນີ້ແຫຼະ ມັນລິດຂ້ອຍແຫຼະ ເຂົາກໍຮູ້ ເອີ ໂດເນາະ. ຕອນເວົ້າຄວາມກໍມີປາກສຽງກັນບໍ່ຕູ້? ຕອນເວົ້າຄວາມກັນ ເລື້ອຍມາ ເອີ ກ່ອນຊິໄປ ຄິດວ່າຊິໄປປະປະຕູ ຫຼືຊິໄປຄືນດີກັນ? ບອກ ພວກມັນເຫັນຂໍ້ຄວາມມາບອກ ເດ້ ໃນປ້ານີ້ ຄັນຫາບໍ່ໄດ້ກໍມາເອົາປ້ານີ້ເດ້ລາວ ຍາກຫຍັງນີ້ນີ້ ໂອ້ ແຕ່ປ້າ ໄດ້ກໍເອົາປ້ານີ້ ອັນນີ້ເອື້ອຍລາວເອງເດ້ນີ້. ຕູ້ຊິເອົາບໍ່ຄັນເອົານີ້? ຮະ? ຕູ້ຊິເອົາບໍ່ຄັນເອົາ? ປ້າຜູ້ໃດ? ເວລາເອົາ ລາວຮູ້ຈັກຫັ້ນແຫຼະ ຈົນລາວເວົ້າວ່າ ຄັນແມ່ນນ້ອງຂ້ອຍບໍ່ເອົາ ທຳອິດຫັ້ນແມ່ນຂ້ອຍຊິເອົາໂລດ. ເອື້ອຍນັ້ນແຫຼະ ທີນີ້ກໍຂ້ອຍຊິອອກມາຜູກແຂນຂ້ອຍ ຢຳຫົວໜ້າໃຫ້ເຂົາເບິ່ງກ່ອນ ຊື້ເບຍ. ເອື້ອຍຜູ້ເປັນແພດນະບໍ່? ເອີ ໂອ້ ແພດນະ ຊື້ເບຍສູ່ກິນກ່ອນລະ ແລ້ວບໍ່ໄດ້ແລ້ວ ພາເຂົາເມືອ. ເອື້ອຍແພດຂອງເພິ່ນເລີຍຊັ້ນເນາະ. ຂ້ອຍອັນຂູດບັດໄປໃຫ້ລາວ. ລາວວ່າຂອບໃຈຫຼາຍໆເດີ. ນີ້ບໍ່? ເອີ ຂ້າໃຫຍ່ບໍ່ເຂົາ ຂ້າໃຫຍ່ນີ້ບໍ່? ກິນກຸຕຸ ເອີ ຕົວເຮົາກິນແລ້ວນະ ເຮົາກິນນະ. ຢ່າງຄົນນີ້ ສຳລັບຄົນບໍ່ມັກລົດເຜັດລົດເຜັດນີ້ກໍກິນບໍ່ໄດ້. ຕອນຊິໄປນະວ່າຊິໄປປະ ຫຼືຊິຫຍັງຕຸ? ເອີ ແລ້ວວ່າບໍ່ໃຫ້ບ່ວງ. ເຈົ້າຊິເອົາຫຍັງສົດຈ້າ? ບໍ່ໃຫ້ບ່ວງແລ້ວຊິຈັບອັນນີ້ຂຶ້ນໂລດ. ຍົກຖ້ວຍໂລດນະເນາະ. ພໍ່ຕູ້ ຕອນຊິໄປນະ ຄິດວ່າຊິໄປປະ ຫຼືຊິໄປຄືນດີ ຕອນລົງເຮືອນໄປ? ໄປນີ້ເນາະ ມື້ນີ້ເນາະ. ແມ່ນ ຕັ້ງໃຈວ່າແນວໃດ? ຄວາມຕັ້ງໃຈ. ຂ້ອຍກະ ຄັນວ່າ ອັນນີ້ກໍຂໍໂທດຂໍອະໄພດ້ວຍ ໄປຟັງຫາງສຽງ. ໂອ້ ແມ່ນວ່າຊິໄປປະໂລດ ຂ້ອຍກໍບໍ່ທັນໄດ້ວ່າ ປຶກສາກັນໄປແຕ່ບ້ານ. ຈັ່ງຊີ້ນະ ອ້າຍນ້ອງກໍຖາມຂ້ອຍຄືກັນ ເພາະວ່າໄປນີ້ຊິປະ ໄປນີ້ຊິເອົາ ບໍ່ພໍເອົາ ຂ້ອຍກໍປະ. ແລ້ວໄປແລ້ວຟັງຫາງສຽງມັນກໍບໍ່ເປັນຕາເອົາແຫຼະ ກໍເລີຍປະ ບາດນີ້ຕັດສິນໃຈປະ. ປະຊະດີກວ່າ. ບັດເອົາມາແລ້ວ ຄືພໍ່ບ້ານເວົ້າແລ້ວ ລາວວ່າ ອັນເລື່ອງນ້ອຍຫັ້ນຊິເປັນເລື່ອງໃຫຍ່ເດ້ເຈົ້ານີ້ ລາວ ພໍ່ບ້ານໄດ້ເວົ້າ. ໂດຍ ພໍ່ບ້ານມັນເອງ ລາວເລື່ອງຂອງໃຜເລື່ອງມັນເນາະ. ເສຍດາຍມັນຄືບໍ່ໃຫ້ ຂ້ອຍມາຄິດນັ້ນ ຖ່າຍຄລິບຕອນເວົ້າຄວາມກັນເນາະ. ສະເລ່ຍເບິ່ງແລ້ວນັ້ນ ຄັນຊິເອົາໄປນີ້ກໍ ຈັກໜ້ອຍມັນຊິເປັນເລື່ອງໃຫຍ່. ເສຍໜ້ອຍ ໃຄກວ່າເສຍຫຼາຍໄດ໋ ຄືນັ້ນ. ໂດຍ ເສຍຊ່ຳນີ້ລະເສຍໄປຊະ. ຊິນຳໄດ້ພຽງ ມັນບໍ່ພາດໄດ້ ຊິບໍ່ເອົາຊ່ຳນີ້. ໂດຍ ຂ້ອຍກໍວ່າແນວນີ້ ຕັດສິນໃຈໄປໄດ້ ຂ້ອຍກໍພາດ ຢາກປະເມຍ ຂ້ອຍບໍ່ໄດ້ຢາກປະໃດ໋. ໂດຍ ຄັນວ່າ ໂອ້ຍ ວ່າຊັ້ນ ຄົນໂຕນີ້ມັນບໍ່ດີບໍ່ ຈັ່ງຊັ້ນຊີ້ ຂ້ອຍກໍຍັງບໍ່ທັນເວົ້າ ຄົງເອົາກັນບໍ່ທັນເຫິງ. ໂດຍ ພາຍໃນຫວ່າງອາທິດດຽວໜຶ່ງ ນາງເອົາປຸງໃຫ້ລາວເອົາ ມັນມີອັນ ປະຕູ ນີ້ໝາກເຜັດ ໃສ່ມັນຈະມີລົດຊາດ ກິນເບິ່ງຊະກ່ອນ. ເອີ ຊິມກ່ອນ ຕິ ແລ້ວກໍຢາ ຄວາມເຜັດຫັ້ນນະຕຸ ລູກພໍ່ບ້ານແນວໂຮມເພິ່ນນັ້ນຖາມວ່າເປັນຈັ່ງໃດເມຍເພິ່ນ ເອີ ເອົາລາວຜ່ານມານີ້ກໍ ເຂົາວ່າດີຢູ່ ໂດຍ ແລ້ວເບິ່ງແນ່ໃສຢູ່. ກະເປົາໄປນຳ ຂອງວ່າມີຜູ້ຊ່ວຍແມ່ນບໍ່ລະ? ກະເປົາແລ້ວກ່ອນ ເພາະເບິ່ງງົວຄວາຍກະ ແຕ່ລະ ລາວບໍ່ທັນໄດ້ໄປພຸ້ນ ມີແຕ່ໂຕເອງ. ຄັນລາວໄປແລ້ວ ລາວກໍບໍ່ເບິ່ງນຳເຮົາແດ່. ກໍຊິວ່າເບົາເປັນ ເອົາມານີ້ກໍໜັກອີກແລ້ວບັດ ໜັກທັງເບິ່ງອັນງົວເບິ່ງຄວາຍນະ. ຊັ້ນນາ ຂ້ອຍຈັ່ງວ່າ ບໍ່ຕິຫຍັງ ບໍ່ຕິຫຍັງ ຂ້ອຍບໍ່ໄດ້ຕິເມຍຈັກດີໃດ. ໂດຍ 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 ແຕ່ວ່າມັນເອງນະ ມັນບໍ່ຢາກໄດ້ກັບຂ້ອຍ ດຽວຂ້ອຍກໍຕັດສິນໃຈອອກໄດ້ ເນາະຕຸ. ໄລ່ພຽງ ວ່າທຳຍາມນີ້ມັນຍາກຢູ່ແລ້ວ ຂ້ອຍຍາກໃນໃຈ ຍາກມັນບໍ່ມີຜູ້ຊ່ວຍ. ໂດຍ ຈາກສອງເຫຼືອໜຶ່ງ ວ່າງ່າຍໆເນາະ. ມາຢູ່ ແຕ່ເກົ່າຫັ້ນໄປຫັ້ນມານີ້ກໍຍັງວ່າມີເມຍບໍ່? ໃສ່ບໍ່ລຸງ? ອ້າຍໃສ່ບໍ່ອ້າຍ? ກໍລາວວ່າເມຍແລ້ວເນາະ ເອີ້ນອ້າຍກໍໄດ້ ແຕ່ວ່ານີ້ນະ. ແມ່ນໆ ໄດ້ນະ ໄປໄດ້ສອງຜູ້ບ່າວ. ເອີ ອ້າຍກໍຄືເກົ່າກັບຜູ້ບ່າວແລ້ວ ເຈົ້າ ມັນຊິຮ້ອງຜູ້ບ່າວ ຮ້ອງຜູ້ບ່າວຜິດ. ປະຕູກໍເອົາເມຍໃໝ່ ປະຕູ ແຕ່ມີຄົນມາຊ່ອຍລ້ຽງງົວອີກ. ເພິ່ນວ່າຊິເອົາຕໍ່ ເອີ ກໍຍັງວ່າບໍ່ຢາ ບໍ່ຢາ ຢາເອົາເມຍນະ ບໍ່ຢາໄດ໋ ຊິເບິ່ງໄປເລື້ອຍໆເນາະ. ຫາຄົນມາຢູ່ນຳໄດ້ເນາະ ຕູ້ເນາະ ຢູ່ຜູ້ດຽວເຫງົາເນາະ. ຢູ່ຜູ້ດຽວເຈົ້າຊິຢູ່ແນວໃດໄດ້ ເນາະ ເຫງົາ ບໍ່ມີຜູ້ເວົ້ານຳເນາະ ຕູ້. ຄັນມີລູກມີຫຼານບໍ່ຢູ່ນຳເຊີ ຂ້ອຍບໍ່ເອົາໄດ໋. ແມ່ນ ອັນນີ້ຢູ່ຜູ້ດຽວ ໂດດດ່ຽວເນາະ. ຄັນຊິໄປແລ້ວ ໂທໃສ່ຜູ້ນັ້ນມາເບິ່ງງົວກູເດີ ໂທໃສ່ຜູ້ນີ້ມາເບິ່ງເຮືອນກູເດີ ເຮັດໄດ້ຊະ. ຍາກເນາະຕູ້ເນາະ. ເບິ່ງກໍເມີນເຂົາຢູ່ ເບິ່ງຊື່ໆອີກບາດນີ້ ເຮັດໄດ້ ເອົາ ຈະເອົາເງິນໃຫ້ເຂົາແລ້ວ ຈ້າງອີກ. ເປັນໄດ້ກໍ ເຮົາຈະໄປເນາະ ຢາກໄປວຽກ ຍັງເປັນຕ້ອງໄດ້ຈ້າງ. ຄືມື້ນີ້ກໍ ບໍ່ໃຫ້ລູກຫຼານມາເບິ່ງຊື່ ໆ ຄືມື້ນີ້ກໍຈ້າງແລ້ວມື້ນີ້ເນາະຕູ້. ຕອນແລກຄິດວ່າເຫັນສະເໜີອັນຫຍັງກໍ ຂໍ້ດີຂໍ້ເສຍໃຫ້ກັນ ຄິດວ່າຊິໄດ້ມານຳກັນ ບໍ່ແມ່ນເນາະ ສະເໜີໄປແລ້ວປ່ຽນໃຈບໍ່ເອົາຄືເກົ່າ. ກໍຊິມາ ຄືມາ. ເຂົາກໍຊິເອົາຄືນ ເອົາຄືນມາຫາຂ້ອຍບໍ່ໄດ້ນະ ເຂົາໃຊ້ຂໍ້ບັງຄັບບໍ່ໄດ້. ຂໍ້ນີ້ຕູ້ ໃຊ້ຂໍ້ບັງຄັບ ຂໍ້ນີ້ ມາ ຄັນມີຜູ້ນັ້ນຜູ້ນີ້ໂທມາກໍບໍ່ໄດ້. ໄດ້ໃຫ້ມັນເບິ່ງໃຫ້ມັນຟັງ ເບິ່ງຄັກເນາະ. ເບິ່ງຄັກ ແລ້ວພີ່ນ້ອງກໍຕາມມາໃຫ້ໄດ້ຍິນໃຫ້ຮູ້ຈັກນຳກັນ. ໂດຍ ໄປກາງຄ່ຳກາງຄືນ ໄປຫັ້ນມານີ້ກໍໃຫ້ບອກມັນຄັກໆ ຂ້ອຍກໍເປັນໝໍ ໂດຍ ລູກຫຼານມາຫາໄປເປົ່າໄປພຸ້ນເນາະ. ໂດຍ ກໍໄປແລ້ວ ລາງເທື່ອກໍໂທມາ ໄປມາເດ້ ມາໃນນີ້ແຫຼະ ກໍໄດ້ໄປແລ້ວບັດນີ້ ໄປພໍ້ເຂົາຢູ່ກາງປ່າກາງດອນ ບໍ່ໄດ້ມາເດ້ບັດນີ້ ເຮັດໄດ້ຈັ່ງ ມັນກໍໃຫ້ມາພ້ອມມັນຈະບອກ. ໂອ້ ປານນັ້ນບໍ່ຕູ້ ຊ່າງຊ້າມັນບໍ່ໄດ້ ຈັກໜ້ອຍນະ ໄປນັ້ນໄປເປົ່າຄົນ ມັນກໍຫາເລື່ອງວ່າໄປໃສ່ ໄປຫາຜູ້ເຖົ້າ. ພວກນີ້ຄົນຢາກຫາເລື່ອງຢູ່ ບໍ່ໄດ້ ບໍ່ໄດ້. ມີອີກບໍ່? ມີຫຍັງອີກທີ່ເພິ່ນຕັ້ງຂໍ້ປະຕູ? ຮະ? ຂ້ອຍຈັ່ງວ່າບໍ່ໄດ້ ບໍ່ໄດ້ ບໍ່ໄຫວ. ມີຈັກຂໍ້ເພິ່ນຕັ້ງໃຫ້ປະຕູນະ? ຍັງຮັບບໍ່ໄດ້. ຜູ້ໜຶ່ງເຂົາບໍ່ຫຼາຍ ເຂົາໃຫ້ລົງແຕ່ ເຂົາໃຫ້ ເຂົາໂຈດເຂົາຜູ້ໜຶ່ງສາມຂໍ້ ສີ່ຂໍ້. ໂອ້ ແຕ່ວ່າເພິ່ນສະເໜີໃຫ້ຫຼາຍຢູ່ເນາະ. ເພິ່ນເວົ້າ ມັນເວົ້າຢູ່ວ່າຊັ້ນ ເຫຼືອອັນນັ້ນ. ໂອ້ ເພິ່ນຕັ້ງຂໍ້ໃຫ້ຫຼາຍ ເພິ່ນບໍ່ໄຫວເດ້ຕູ້ເນາະ ນັ້ນເນາະ. ອັນນັ້ນບາດນີ້ມັນຊິຍາກແລ້ວຊັ້ນນະ. ຮັລໂຫຼ ຮະ? ພັກກ່ອນ ພັກກ່ອນ ເວົ້ານຳຈຸນີ້ຈັກໜ້ອຍ ຈັກໜ້ອຍ ດຽວ ດຽວ. ກິນເຂົ້າກ່ອນ ກິນເຂົ້າປຸ້ນຢູ່ ບອກເພິ່ນ ກິນເຂົ້າກ່ອນ ໜ້າເອີຍ ກິນເຂົ້າປຸ້ນຢູ່ ເຂົ້າກິນລະ. ກິນນະ ນັ້ນແຫຼະ. ໂດຍ ໂດຍ ໂດຍ. ໃສ່ຖົງມາຍັງຕູ້? ຄັນມີວຽກຫຍັງດຽວເຂົ້າໄປຫາກໍໄປ. ໂດຍ ໂດຍ. ເອົາໃສ່ຖົງໄປຍັງ? ຮະ? ເອົາໃສ່ຖົງໄປຍັງ? ຂອບໃຈຫຼາຍໆ. ຕູ້ໃສ່ຖົງ ບໍ່ໄດ້ໃສ່ຖົງ ອັນນີ້ອ້າຍໃສ່ຖົງນະ ເອົາອອກ ເອົາໄວ້ ນ້ອງໃສ່ຖົງໃຫ້ ໃສ່ຖົງເລີຍ ໃສ່ຖົງເລີຍ. ເພິ່ນຊິໃສ່ຖົງໃຫ້. ເຈັບໃຈການທີ່ລູກຄ້າບໍ່? ບໍລິການດີເລີຍເນາະ ຫົວໜ້າຊ່າງ ບໍລິການດີເຈົ້າ ໂດຍ. ນີ້ກຳລັງແຊບເນາະຕູ້ເນາະ. ເພິ່ນບໍລິການດີ ມາແລ້ວກໍມາອຸດໜູນເພິ່ນໃໝ່. ໄປໃສຫົວໜ້າ? ວ່າງໆກໍອຸດໜູນໃໝ່ເນາະ. ເຮັດຫຍັງຢູ່ຫັ້ນ? ງານກະຕຸ້ນກິນນີ້ແຫຼະ. ແຮງໆຄືເຈົ້າແຫຼະລຸງເອີຍ. ຮະ? ງານກະຕຸ້ນກິນນີ້ແຫຼະ. ເອົາໄປໜ້ອຍ. ແມ່ນເອົາທາງການ ທາງການແຮງ. ວຽກ ບ້ານວຽກຫຼາຍໂພດຫັ້ນນາ. ນັ້ນແລ້ວເຂົາວ່າວຽກອັນ ໃຫ້ການງານບໍ່ດູ ໄປດູ ໄປດູແນວອື່ນ ເລືອກບໍ່ໄດ້ເດີ. ເລີກກັບເມຍ ເດີ ບັດນີ້ເດີ. ໂດຍ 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 ໂດຍ. ຄັນວ່າບໍ່ມີວຽກມີງານ ກໍຈະເຂົ້າໄປຫຼິ້ນໄປຫຍັງໄດ້. ໂດຍ ໂດຍ ໂດຍ. ຂ້ອຍບໍ່ຢ້ານນັ້ນດອກ ລົງກໍລົງໂລດລະ 10 ນະ. ຈັກໜ້ອຍ.